ສະບາຍດີພີ່ນ້ອງເດີທີ່ຕິດຕາມພວກເຮົາຢູ່ຣັດເຊຍພີ່ນ້ອງເອີຍ ແລ້ວກະຂອບໃຈພີ່ນ້ອງທີ່ຮັບຊົມ. ແລ້ວກະມື້ນີ້ເປັນວັນທີ 23 ພີ່ນ້ອງເອີຍ ແມ່ນເຮົາຈະໄດ້ເລີ່ມເດີນທາງຢູ່ເມືອງເຮົາຢູ່ນີ້ພີ່ນ້ອງ ເມືອງຈິວເມັນ ແລ້ວກະຊິໄດ້ເມືອບ້ານເຮົາພີ່ນ້ອງເອີຍ. ການເດີນທາງຂອງເຮົາແລ້ວແມ່ນຈະໄດ້ອອກຢູ່ 3 ໂມງພີ່ນ້ອງເອີຍ 3 ໂມງຂອງວັນທີ 23 ແລ້ວກະຈະໄດ້ເດີນທາງໄປເມືອງຫຼວງພີ່ນ້ອງເອີຍ. ຂຶ້ນເຄື່ອງບິນຢູ່ເມືອງນີ້ ແລ້ວກະຊິໄປເມືອງຫຼວງພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງທີ່ຮັບຊົມເດີ ເປັນກຳລັງໃຈໃຫ້ຕະຫຼອດມາຢູ່ຣັດເຊຍພີ່ນ້ອງເອີຍ. ອັນນີ້ເຮົາຊິໄປຍ່າງໄປເອົາຊິງພີ່ນ້ອງເອີຍ ໄປເອົາຊິງມາຊັ່ງເບິ່ງກະເປົາລາກຫາ ວ່າມັນຊິໄດ້ຈັກກິໂລ ຢ້ານມັນກາຍພີ່ນ້ອງເອີຍ. ເຮົາກໍຍັງບໍ່ຮູ້ ແລ້ວກໍຊິຍ່າງໄປເອົາຊິງຢູ່ບ້ານໝູ່ ແລ້ວກໍມາຊັ່ງ ແລ້ວມື້ແລງກຽມອອກເດີນທາງພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງຫັ້ນລະທີ່ຮັບຊົມພີ່ນ້ອງເອີຍ ແລ້ວກໍຕິດຕາມພວກເຮົາຢູ່ຣັດເຊຍພີ່ນ້ອງເອີຍ. ກໍຄືພີ່ນ້ອງ ຄືອັນລຸ້ນນ້ອງເນາະທີ່ເມືອກ່ອນຫັ້ນ ກະຖືວ່າຕອນນີ້ລະແມ່ນພວກເຈົ້າກໍຮອດບ້ານແລ້ວພີ່ນ້ອງເອີຍ ແຕ່ຫາກປີ້ຍົນໄດ້ຊື້ເອງ ຖືວ່າມີສາມຄົນທີ່ໄດ້ຊື້ໃໝ່ພີ່ນ້ອງເອີຍ. ກໍແມ່ນໄດ້ຊື້ສອງເທື່ອ ກໍຫາກເຂົາເຈົ້າກໍເມືອຮອດບ້ານລະພີ່ນ້ອງເອີຍ. ບາງຄົນກໍຢູ່ພຸ້ນ ແຂວງສາລະວັນພຸ້ນກໍມີ ແລ້ວກໍຢູ່ປາກກະດິງກໍມີພີ່ນ້ອງເອີຍ. ຖືວ່າກໍປອດໄພພີ່ນ້ອງ ຮອດບ້ານລະ ຮອດມື້ຄືນນີ້ຢູ່ເມືອງໄທ ແລ້ວກໍຕອນນີ້ກໍກຳລັງເດີນທາງເຂົ້າໄປບ້ານເຮົາ. ຖືວ່າເຂົາເຈົ້າກໍສົມຄວນພີ່ນ້ອງເອີຍ 4-5 ມື້ຈັ່ງຄ່ອຍຮອດບ້ານເຮົາ. ແລ້ວກໍຍັງຖ້າເບິ່ງເຮົາຊິເປັນຈັ່ງໃດພີ່ນ້ອງເອີຍ ແລ້ວກໍຊິຖ່າຍໃຫ້ເບິ່ງການເດີນທາງຂອງພວກເຮົາ. ເອົາ ຕອນນີ້ຊິຍ່າງໄປເອົາຊິງຢູ່ບ້ານໝູ່ ແລ້ວກໍຊິມາຊັ່ງເຄື່ອງພີ່ນ້ອງເອີຍ ແລ້ວກໍກະກຽມ ແລ້ວກໍແພັກຄັກໆ ແລ້ວກໍເອົາໄປຂຶ້ນເຄື່ອງພີ່ນ້ອງເອີຍ ແລ້ວກໍເມືອບ້ານເຮົາ ແລ້ວກໍຈະໄປເຈີກັນຢູ່ລາວອີກເດີພີ່ນ້ອງເອີຍ. ຖືວ່າປະສົບການຢູ່ຣັດເຊຍພີ່ນ້ອງເອີຍ ກໍຖືວ່າມາຮອດມື້ນີ້ ກໍຖືວ່າບັນຍາກາດແບບນີ້ກໍຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງລະ ກໍຊິມີແຕ່ໄປເບິ່ງຢູ່ບ້ານເຮົາຫັ້ນແຫຼະພີ່ນ້ອງເອີຍ. ນີ້ບັນຍາກາດແບບເປັນໝູ່ບ້ານ ເປັນຈັ່ງຊີ້ກໍຄັກ. ເຮົາກໍຢູ່ທາງຕົວເມືອງແດ່ ແລ້ວກໍຢູ່ທາງເຂດໃກ້ຄຽງກັບໝູ່ບ້ານແດ່ພີ່ນ້ອງ ຄັກຢູ່ ໄດ້ໄປເຫັນສຳຜັດຫຼາຍລົດຊາດພີ່ນ້ອງເອີຍເນາະ. ແລ້ວເຮົາກໍຊິຖ່າຍໃຫ້ເບິ່ງເປັນໄລຍະເດີໃນການເດີນທາງພີ່ນ້ອງເອີຍ. ຖືວ່າພວກເຮົາເມືອກໍ 10 ຄົນພີ່ນ້ອງເອີຍ 10 ຄົນ ມີແຕ່ຊິຖ້າຖ່າຍໃຫ້ເບິ່ງເນາະ ການເດີນທາງມັນຊິມະຍຸມະຍະອັນໃດພີ່ນ້ອງ ຕອນກາງຄ່ຳກາງຄືນ ແຕ່ລະຜູ້ແຕ່ລະຄົນເນາະ ຈັກກະເປົາຈັກຫຍັງຫຼາຍອັນຫຼາຍແນວ ບາງຄົນກໍ 6 ປີຍັງບໍ່ໄດ້ເມືອບ້ານຈັກເທື່ອ. ໄປເຈີກັບໝູ່ດຳພໍດີ ຊິໄປຍ່າງຫຼິ້ນເລີຍພີ່ນ້ອງເອີຍ. ໄປນຳກັນ ຊິໄປແບບຊິໄປຊື້ເຄື່ອງເລີຍພີ່ນ້ອງ ຊິໄປຍ່າງຫ້າງ ຕຸດາ ປະເທດເກັບມິນີປີຊາວພີ່ນ້ອງ ຄືຊິບໍ່ມີໃຫ້ຮູ້ປານໃດດອກເນາະພີ່ນ້ອງເນາະ. ປະເທດກໍແບບ ປະເທດເຂົາເຈົ້າກໍນ້ອຍເດ້ພີ່ນ້ອງ ບໍ່ໄດ້ປະເທດໃຫຍ່. ວ່າໄດ້ຕິນ как вы домой? Домой? Да, когда вы? 25 будет. 25 домой. Тюмень. Тюмень. Москва. Москва. И Москва какой? Москва, Марокко. Марокко. Марокко, Гвинея-Бисау. Марокко, какой страна Марокко? Марокко, Африка тоже. Африка, да? Я не знаю. Хорошо. ເພິ່ນຊິເມືອວັນທີ 25 ພີ່ນ້ອງ 25 ວັນທີ 25 ເຮົາລະແມ່ນມື້ນີ້ພີ່ນ້ອງເອີຍ ທີ 23. ແລ້ວກະຕອນນີ້ຊິຍ່າງໄປຫ້າງ ໄປຊື້ອັນ ເພິ່ນຊິໄປຊື້ຫຍັງພຸ້ນລະພີ່ນ້ອງ ແລ້ວເພິ່ນຊວນເຮົາ ແລ້ວກະໄປນຳເພິ່ນ. ຄັນເຮົາເຫັນອັນຢາກໄດ້ກະຊິຊື້ຄືກັນພີ່ນ້ອງເອີຍ. ເອົາ ເປັນຈັ່ງໃດລະກະຊິຖ່າຍໃຫ້ເບິ່ງ. ຕອນນີ້ຊິໄປຍ່າງຂຶ້ນລົດເມພີ່ນ້ອງເອີຍ. ຖືວ່າບັດຂາກັບຈັ່ງຊິໄປເອົາຊິງພີ່ນ້ອງ ເອົາຊິງແລ້ວຈັ່ງຄ່ອຍໄປຊັ່ງ ຊັ່ງແລ້ວຈັ່ງຄ່ອຍກຽມພ້ອມເລີຍມື້ແລງ. ເອົາ ເປັນຈັ່ງໃດຖ່າຍໃຫ້ເບິ່ງພີ່ນ້ອງ. ກິນກາເຟກ່ອນພີ່ນ້ອງ ຖ້າຂຶ້ນລົດເມ. ສະຖານີລົດເມກໍແບບມີກາເຟ ມີກະແລັມພີ່ນ້ອງ ກິນກະແລັມ ບໍ່ແມ່ນກາເຟ ກະແລັມ. ນີ້ ລາຄາກໍມີຢູ່ນີ້ເລີຍ ສັ່ງຊື້ເລີຍ. Это стоит 65 рублей. Сейчас я другое. Давай, давай, любой. ກິນກະແລັມພີ່ນ້ອງເອີຍ ຮ້ອນ ອາກາດຮ້ອນ. ພໍດີຖ້າຂຶ້ນລົດເມເດ້ ລົດເມພໍດີມາ. ສຸດເດີ ເດີ спасибо. ໄປໄປໄໜເນຍ? ກະແລັມຖ້າຂຶ້ນລົດເມ. ອາກາດກໍດີເດ້ພີ່ນ້ອງ ຮ້ອນຄັກຂະໜາດ ລົມພັດຊ່ວຍໆນີ້. ນີ້ຄິວລົດເມບ້ານເພິ່ນພີ່ນ້ອງ ສະຖານີລົດເມ. ເຕີມພະລັງໜ້ອຍໜຶ່ງ. ໃກ້ຄັນລົດເມ. Papupi, kapatid. Деньги есть? Yes. Надо забрать это деньги, поставь на. Да, сейчас купить все. Да, надо купить, потому что тебе закон, он сам будет закрыть. Сбербанк нормально. Да? Да. Хорошо. У меня все деньги на тебе, я уже заберу. Да, да. Спасибо, Валерий. Спасибо вам. ກຳລັງຂີ່ລົດເມ. ບາດອາກາດຮ້ອນໆເລີຍ. ເຮັດງານຫຍັງນີ້? ມີຕຳຫຼວດເດ້. ພີ່ນ້ອງ ຫຼັງຈາກເຮົາລົງລົດເມມາແລ້ວກໍຊິຍ່າງ ພີ່ນ້ອງ ຊິໄປພຸ້ນ ເຂົ້າໄປໃນພຸ້ນ ມັນມີຫ້າງຫຼາຍເດ້ຢູ່ໃນພຸ້ນ ພີ່ນ້ອງເອີຍ. ອັນນີ້ກໍແຖວກາງເມືອງຂອງເມືອງນີ້ ພີ່ນ້ອງເອີຍ ແຖວນີ້ນະ. ໄປຫັ້ນກໍຊິມີທາງລົງໃຕ້ດິນ ແລ້ວກໍຊິຂ້າມທາງຫັ້ນ ແລ້ວກໍຊິໄປຂ້າມເມືອງນັ້ນ ພີ່ນ້ອງເອີຍ. ເບິ່ງບັນຍາກາດມື້ສຸດທ້າຍຢູ່ຣັດເຊຍ ແລ້ວກໍຊິເວີດໄປ ເພື່ອໄປເບິ່ງບັນຍາກາດຢູ່ບ້ານເຮົາບາດນັ້ນ ພີ່ນ້ອງເອີຍ. ຮ້ອນເດ້ ຣັດເຊຍກໍໄດ້ ຄັນຮ້ອນ ພີ່ນ້ອງເອີຍ ຄັນຢູ່ແດດເດ້ ຄັນເຂົ້າໄປຮົ່ມແລ້ວກໍໂອເຄ ຊິເລີຍ ຄັນຢູ່ຮົ່ມ ພີ່ນ້ອງ ຄັກສຸດ. ບໍ່ເອົ້າ ພີ່ນ້ອງ ມັນຮ້ອນຊື່ໆ ແຕ່ບໍ່ເອົ້າ ບໍ່ອຶດອັດເດ້. ອາກາດແບບໂລ່ງ ມີລົມຕະຫຼອດ ພີ່ນ້ອງ ຄືບ້ານເຮົາມັນຮ້ອນໆ ທັງເອົ້າ ແຕ່ຢູ່ພີ້ຊະວ່າມີແຕ່ຮ້ອນ ຮ້ອນແສງແດດຊື່ໆ. ຄັນເຮົາໄປຢູ່ຮົ່ມຢູ່ໃສແລ້ວມັນກໍ ໂອ້ ລົມພັດເຢັນ. ອັນນີ້ລົມພັດຊ່ວຍໆຕະຫຼອດ. ແຕ່ຕອນນີ້ເຮົາຊິເຂົ້າໄປ ລົງໄປທາງ ຂ້າມທາງ ແລ້ວກໍຊິໄປຫ້າງເບິ່ງ ມັນກໍເປັນຫ້າງກາງເມືອງ ກໍຊິໃຫ້ເຮົາເລືອກຊື້ເລືອກຫາ ຄັນບໍ່ໄດ້ຊື້ກໍຍ່າງຫຼິ້ນຍ່າງຫົວໄປ ພີ່ນ້ອງ. ເອົາ ມານີ້ແລ້ວກໍແມ່ນທາງລົງຊັ້ນໃຕ້ດິນ ພີ່ນ້ອງ ເຮົາກໍຊິຂ້າມທາງໄປເບື້ອງນັ້ນ ພີ່ນ້ອງ ເພາະວ່າດຽວກໍຊິຍ່າງຂ້າມໄປ. ອັນນີ້ລະແມ່ນຫ້ອງໃຕ້ດິນຂອງບ້ານເພິ່ນ ທາງຂ້າມລອດພື້ນ. ເຢັນຂະໜາດ ພີ່ນ້ອງ ຢູ່ລຸ່ມນີ້ ເຢັນຊ່ວຍໆຂະໜາດໃດ. ໃນອະນາຄົດອາດຈະມີທາງລົດໄຟໃຕ້ດິນມານີ້ບໍ່ຈັກ ພີ່ນ້ອງເອີຍ. ຄັກຢູ່ເດ້ນີ້ ປານຢູ່ມົສໂຄເລີຍອັນນີ້. ໃຫຍ່ ພີ່ນ້ອງເອີຍ ປານໃຫຍ່ກວ້າງຂະໜາດອັນນີ້ນະ. ໜ້າຈະເປັນອະນາຄົດໃນຂ້າງໜ້າ ອາດຈະມີທາງລົດໄຟໃຕ້ດິນຢູ່ນີ້ ພີ່ນ້ອງ ຖ້າບ້ານເມືອງພັດທະນາໄປເລື້ອຍໆ ສ່ຳຢູ່ມົສໂຄເລີຍ. ເພາະວ່າທາງດ້ານເທິງນີ້ກໍຊິເປັນລົດແລ່ນລຶ້ນໆໆຢູ່ຫັ້ນ ມີກ້ອງມີຫຍັງປອດໄພ ມີຄົນຍາມຕະຫຼອດ. ອັນນີ້ກໍຂຶ້ນຈາກທາງໃຕ້ດິນມາ ພີ່ນ້ອງ ແລ້ວກໍຍ່າງໄປເດ້ແຖວນັ້ນນະ ພີ່ນ້ອງ ບໍ່ໄກ ຍັງອີກປະມານ 500 ແມັດກໍຮອດລະ. ຮ້ານອາຫານເທົ່າໃດນີ້ນະ ປານຮ້ານປີ້ງແບ້ຢູ່ບ້ານເຮົາ ນັ່ງຫຼິ້ນຍາມວິວ. ດອກໄມ້ ດອກກຸຫຼາບ. ເອົາ ຮອດແລ້ວພີ່ນ້ອງ ແບບນີ້ໄດ໋ ຫ້າງຢູ່ບ້ານເພິ່ນ ເຂົ້າໄປທາງໃນກໍໂອເຄພີ່ນ້ອງເອີຍ ກວ້າງໃຫຍ່ຢູ່ໄດ໋. ອໍ ດຳຄັກເນາະ ຈົນເຫຼື້ອມ. ເອົາ ເຂົ້າໄປເບິ່ງພີ່ນ້ອງເອີຍ ທາງໃນຊິເປັນຈັ່ງໃດ ໄປລຸ້ນເບິ່ງນຳກັນ ຊິຄັກຊິຫຼູຫຼາບໍ່ ຊິຄືປະເທດໃດບໍ່. ປ້າຍຫ້າມ ຫ້າມສູບຢາ ຫ້າມກິນເບຍ. ມີຄົນຍາມຮັກສາຄວາມປອດໄພ. ພີ່ນ້ອງເອີຍ ຕອນນີ້ກໍຊິໄປກົດເອົາເງິນສົດກ່ອນ ເພາະວ່າບັດເຮົາມັນຕິກບໍ່ໄດ້ພີ່ນ້ອງເອີຍ ຕິກລົດເມເມື່ອກີ້ກໍບໍ່ໄດ້. ເອົາເງິນສົດໄປຈ່າຍເອົາ ຄັນສົມມຸດວ່າເຮົາຢາກໄດ້ຫຍັງ. ນີ້ກໍຕູ້ກົດເງິນ. ເອົາ ກົດເງິນກ່ອນພີ່ນ້ອງເອີຍ. ເງິນກໍບໍ່ຫຼາຍດອກ ອີ່ພໍ່ຝາກມາໃຫ້ ພໍໄດ້ຈ້າງຄ່າລົດເມ ແຕ່ຫາກຊິເອົາໄປຊື້ເຄື່ອງກ່ອນພີ່ນ້ອງເອີຍ. ນີ້ ມີເງິນ 4000 ດຽວຊິໄປເລາະ. ເຄື່ອງງາມຂະໜາດ ແຕ່ຫາກເງິນເຮົາບໍ່ເຖິງເພິ່ນພີ່ນ້ອງເອີຍ. ສ່ຳຕາກແອຫຼິ້ນ ເຂົ້າມາດ້ານໃນກໍຊິປະມານນີ້ແຫຼະພີ່ນ້ອງ. ນ້ຳອົບນ້ຳຫອມ ຫອມຟຸ້ງເລີຍ. ຂຶ້ນໄປຊັ້ນສອງເລີຍຊະ. ປານແບບມາຕາກແອເລີຍ ແຕ່ຫາກກະຊິຊື້ເອົາຢູ່ພີ່ນ້ອງ ວ່າຊິຊື້ເອົາໂສ້ງໂຕໜຶ່ງພີ່ນ້ອງ ບໍ່ໄດ້ນຸ່ງເມືອ. ປ່ຽນເຄື່ອງກ່ອນ ເຄື່ອງກໍນຸ່ງແຕ່ຊຸດເກົ່າໆ ປ່ຽນຊຸດໃໝ່ພີ່ນ້ອງເອີຍ. ຊິເມືອບ້ານເມືອຊ່ອງລະ. ຕັ້ມ Как, хороший? Устал? Хорошо. Ты не купил? ອັນນີ້ກໍຂຶ້ນມາຊັ້ນສອງພີ່ນ້ອງເອີຍ. ຊິເລາະເບິ່ງເຄື່ອງຈັກໜ້ອຍກ່ອນພີ່ນ້ອງ. ຮ້ານນີ້ຄືວ່າຫຼຸດ 50 ເປີເຊັນ. ດຽວເຮົາຊິເລາະເບິ່ງ ເພາະວ່ານຸ່ງແຕ່ເຄື່ອງເກົ່າຫຼາຍພີ່ນ້ອງເອີຍ. ປ່ຽນເຄື່ອງນຸ່ງກ່ອນ. ຢາກໄດ້ອັນໃໝ່ ນຸ່ງອັນໃໝ່ເບິ່ງ. ເຄື່ອງໃໝ່ເຄື່ອງງາມຂະໜາດ. ເລືອກເບິ່ງກ່ອນເດີພີ່ນ້ອງເດີ. ເຫັນໂຕໃດມັກແລ້ວຊິຖ່າຍໃຫ້ເບິ່ງ. ເຫັນລະພີ່ນ້ອງ ຊິຊື້ເອົາໂສ້ງແນວນີ້. ໂສ້ງນຸ່ງແບບເພິ່ນນຸ່ງໄປປ່າໄປຫຍັງນີ້ນະ. ເພາະວ່ານຸ່ງງ່າຍເດ້ນີ້. ຈັກງາມບໍ່ງາມບໍ່ຮູ້ພີ່ນ້ອງເອີຍ. ເບິ່ງລະຊິເອົາລາຄາໃຫ້ເບິ່ງ. ແພງບໍ່ຖືກສ່ຳໃດ. ໂອ້ ມີສ່ວນຫຼຸດແທ້ພີ່ນ້ອງ. ລາຄາເກົ່າກໍ 4000 ປາຍ ລາຄາປັດຈຸບັນ 2000 ປາຍພີ່ນ້ອງ ປະມານ 600,000. ແມ່ນເງິນກີບເຮົາປະມານ 600,000 ເດີ. ຄັນເງິນບາດເກືອບໂຕລະພັນ ປະມານ 800 ບາດ 800 ຫາ 700 ບາດພີ່ນ້ອງ. ຄັນແມ່ນເງິນກີບເຮົາ 600,000 ເລີຍນີ້. ເອົາໂຕໜຶ່ງ. ວ່ານຸ່ງແຕ່ເຄື່ອງເກົ່າພີ່ນ້ອງເອີຍ ລອງຊື້ປ່ຽນນຸ່ງອັນໃໝ່ຊະ. ເຊັກບິນເລີຍ. Здравствуйте. ຫາເງິນທອນກັນບັດນີ້. ຮ້ານໃຫຍ່ເດ້ພີ່ນ້ອງ ຮ້ານຄັກຢູ່. ເຄື່ອງຫຼາຍແນວ ເຄື່ອງແບບສະໄຕໄປປ່າໄປດົງກໍມີ. 600, 710, 23, 41 сдача. Чек, деньги. Всё, спасибо вам. До свидания. До свидания. Пойдём, Валентин. ພີ່ນ້ອງ ໄດ້ຊຸດໜຶ່ງ ປ່ຽນເຄື່ອງເບິ່ງພີ່ນ້ອງເອີຍ. ນຸ່ງແຕ່ຊຸດເກົ່າຫຼາຍ ແຕ່ງໂຕໃໝ່ເບິ່ງພີ່ນ້ອງເອີຍ. ລອງຊື້ເບິ່ງ ເຄື່ອງກະບໍ່ໄດ້ຊື້ຫຍັງ ເອົາໂຕດຽວແຫຼະພີ່ນ້ອງ ເງິນບໍ່ຫຼາຍ. ໃຈກໍຢາກໄດ້ຫຼາຍຢູ່ພີ່ນ້ອງ ແຕ່ຫາກມັນບໍ່ມີ. ບັດໃດ ມື້ໃດມີແລ້ວຈັ່ງເຂົ້າມາເອົາອີກພີ່ນ້ອງເອີຍ. ແລ້ວກໍຕ່າງມາຍ່າງຫຼິ້ນແດ່ພີ່ນ້ອງ ຍ່າງຫຼິ້ນແລ້ວກໍກັບໝູ່ແດ່ພີ່ນ້ອງເອີຍ. ໜ້າຈະ ເຂົາເຈົ້າກໍຊິກັບບ້ານຄືກັນ ເຂົາເຈົ້າກໍຈົບການສຶກສາຢູ່ນີ້ ແລ້ວກໍຊິເມືອບ້ານເຂົາເຈົ້າພີ່ນ້ອງ ປະເທດກິນີບິຊາວ. ແມ່ນເຂົາເຈົ້າຊິເດີນທາງ ແລ້ວແມ່ນວັນທີ 25 ເດີວ່າ 28 ເດີ ແມ່ນຕິ ຄືວ່າເຂົາເຈົ້າຊິກັບວັນທີ 25 ເຮົາແລ້ວແມ່ນກັບມື້ນີ້ພີ່ນ້ອງເອີຍ. ອັນນີ້ກໍຖືວ່າມາຍ່າງຫຼິ້ນ ແລ້ວກໍຖ່າຍໃຫ້ເບິ່ງພີ່ນ້ອງ ບັນຍາກາດ ຫຼືວ່າການໃຊ້ຊີວິດຢູ່ພີ້ພີ່ນ້ອງເອີຍ. ຄືຢູ່ບ້ານເພິ່ນເປັນຈັ່ງໃດພີ່ນ້ອງເອີຍ. ເອົາ ຂອບໃຈພີ່ນ້ອງທີ່ຮັບຊົມເບິ່ງຊີວິດພວກເຮົາພີ່ນ້ອງເອີຍ. ເຮົາກະບໍ່ມີຫຍັງຫຼາຍ ມີແຕ່ແບບຖ່າຍຊີວິດແບບປະຈຳວັນຢູ່ພີ້ໃຫ້ເບິ່ງພີ່ນ້ອງ. ຊີວິດທີ່ເປັນຢູ່ຢູ່ຣັດເຊຍ ການໃຊ້ຊີວິດ ການກິນຢູ່ ການໄປການມາ ໃນເວລາຢູ່ 5-6 ປີພີ່ນ້ອງເອີຍ. ບ່ອນໃດອັນໃດຮູ້ ອັນໃດບໍ່ຮູ້ກະຄ່ອຍປັບປ່ຽນກັນໄປພີ່ນ້ອງເອີຍ. ສິນຄ້າບ້ານເພິ່ນກະຄັກຢູ່ພີ່ນ້ອງ ກະຖືວ່າແພງໄດ໋ ຄັນທຽບໃສ່ບ້ານເຮົາ ຖືວ່າເປັນເຄື່ອງນຸ່ງເຄື່ອງຜ້າ ເສື້ອຜ້າ ຜ້າໜ້າແພນີ້ແພງຢູ່. ແຕ່ຫາກກະມັນກະດີຫັ້ນລະພີ່ນ້ອງ ກະເປັນລຸ້ນດີຢູ່ ຄືວ່າຢູ່ບ້ານເຮົາມັນກະບໍ່ເຫັນແບບນີ້. ແຕ່ເຮົາກະເປັນຄົນບ້ານນອກບ້ານນາມາຢູ່ພີ້ ກະເຮົາບໍ່ໄດ້ມີເງິນຫຼາຍ ກະອັນໃດພໍຊື້ໄດ້ກະຊື້ ຊື້ບໍ່ໄດ້ລະກະບໍ່ຊື້ພີ່ນ້ອງເອີຍ. ນຸ່ງອັນເກົ່າກະຢ່າມັນ ເຮົາບໍ່ມີກະຢູ່ຕາມບໍ່ມີ. ເອົາ ກັບພີ່ນ້ອງເອີຍ ດຽວເພິ່ນຊິໄປຊອກຮ້ານໃດ ຮ້ານໃໝ່ບໍ່ ຈັກແຕ່ບໍ່ຮູ້. ເອົາ ໄດ້ຊຸດໜຶ່ງ. ໂອ້ Là говорит, я Гвинея-Бисау. А вы нет, о, вот они смотрят. tudo que é Guiné-Bissau. Guiné-Bissau. Pega aí, Racia, justiça, engenheiro elétrica. Hollywood, engenheiro mecânico. Naga Misi, Subota, Bil Busunoi. Uje Damoi budi de Vasapet, Hollywood Zatra budi Damoi. Да, да, да. На, наверное, до умер не budi, budi, budi do. Да. Потому что он другой. Другой страна, далеко. Лаос, далеко на. Очень далеко, да. Африканцы, Guiné-Bissau. Да. Пока. Пока, да. Спасибо, Валентин. Валентин, как у тебя отсутствие Россия? Я нравится Россия. Нравится, да? Всё хорошо, всё удобно. Очень удобно. Культура хорошо. Да, да. Мне нравится. Как погода, Россия? Погода либо жарко, либо холодно. Да, сейчас очень жарко, да. Это не как Африка. Африка. Африка как? Нормально, да. Всё нормально? Да. Не, Африка очень жарко. Не, Россия по-другой там. По-другой, да. Россия он Холодно, либо жарко. ໄດ້ ໄດ້ ພີ່ນ້ອງ ເຮົາຖາມຄວາມຮູ້ສຶກເພິ່ນ ເຮົາຖາມວ່າ как отсутствие ты живут Россия ອັນນີ້ຂ້ອຍຖາມວ່າ ເຈົ້າຢູ່ຣັດເຊຍ ເຈົ້າຮູ້ສຶກຈັ່ງໃດ? ອັນນີ້ເພິ່ນວ່າອາກາດທີ່ແບບຮ້ອນຣັດເຊຍ ແລ້ວກະໜາວ ເພິ່ນວ່າ ຮ້ອນລະດູໜາວກໍໜາວ холодно жарко ແຕ່ແບບວ່າຮ້ອນນະ ມັນ жарко холодно ກໍແມ່ນແບບວ່າໜາວ ພີ່ນ້ອງ ອາກາດໜາວ. ເພິ່ນວ່າເພິ່ນບໍ່ຄືປະເທດເພິ່ນ ປະເທດເພິ່ນຫັ້ນທຳມະດາ ເພິ່ນວ່າ ພີ່ນ້ອງ ບ້ານຂ້ອຍອາຟຣິກາ ອາກາດທຳມະດາ ປົກກະຕິ ເພິ່ນວ່າ. ວ່າອັນນີ້ເຮົາກໍຖ່າຍເບິ່ງ ພີ່ນ້ອງເອີຍ ອັນນີ້ກໍຖືວ່າເປັນໝູ່ທີ່ຮຽນນຳກັນມາຕັ້ງແຕ່ 6 ປີນຳກັນພຸ້ນແຫຼະ ພີ່ນ້ອງເອີຍ. ແລ້ວກໍຖືວ່າມື້ນີ້ກໍຖືວ່າສິ້ນສຸດການສຶກສາ ແລ້ວກໍແຕ່ລະຄົນກໍຊິລໍຖ້າກັບບ້ານ ເພິ່ນກໍຊິກັບວັນທີ 25 ເຮົາກໍຊິກັບມື້ນີ້ ກໍຖືວ່າເປັນຕອນຄ່ຳ ພີ່ນ້ອງເອີຍ. ກໍພໍດີ ແລ້ວຈັ່ງໄປເຈີກັນຢູ່ບ້ານເຮົາ ພີ່ນ້ອງເອີຍ. ເຮົາກໍຊິຖ່າຍໃຫ້ເບິ່ງວິຖີຊີວິດ ແລ້ວກໍຖ່າຍຊີວິດເປັນຢູ່ຂອງເຮົາໃຫ້ເບິ່ງ ພີ່ນ້ອງເອີຍ. ເອົາ ຕອນນີ້ກໍຊິຍ່າງກັບໄປຂຶ້ນລົດເມ ແລ້ວເຈີກັນ ລາສຸດ. ອາກາດທີ່ເຢັນບໍລິສຸດຢູ່ກ້ອງຮົ່ມໄມ້ ພີ່ນ້ອງເອີຍ ໃນລະດູເດືອນມິຖຸນາ ປະເທດຣັດເຊຍ. ໄປຍ່າງຊື້ເຄື່ອງມາແລ້ວມາແວ່ ຮ້ອນ ພີ່ນ້ອງເອີຍ ຄັນກາງທາງແລ້ວຮ້ອນ. ມາກັບໝູ່ນີ້ລະ ພີ່ນ້ອງ ມາຍ່າງ ເພິ່ນຊິໄປຫຍັງ ເພິ່ນຊິໄປກິນ KFC ວ່າຊັ້ນ ເພິ່ນຄືຊິຫິວເຂົ້າເບິ່ງ ຢ້ານມື້ເຊົ້າບໍ່ໄດ້ກິນ. Ты был на завтрак? Ты уже был на завтрак? На завтрак. Что, кушать? Да, кушать на завтрак. Пока нет? Нет, я Ты голодный? Да, голодный. ຫິວ ພີ່ນ້ອງ ວ່າຊິໄປກິນ KFC. Ты хочешь KFC, да? Да. Нравится? Да, нравится KFC, очень хорошо. Очень хорошо KFC. ຫິວເຂົ້າ ບໍ່ໄດ້ກິນເຂົ້າເຊົ້າ ພີ່ນ້ອງເອີຍ ຍ່າງຫຼາຍເມື່ອຍ ຍ່າງຫຼິ້ນ ພີ່ນ້ອງ. ເອົາ ພໍດີຍ່າງຫຼິ້ນເລີຍຊະ ເຮົາກໍຈັກໜ້ອຍກໍເມືອພັກຜ່ອນ ແລ້ວກໍກຽມເດີນທາງ ພີ່ນ້ອງເອີຍ. ອາກາດເດືອນມິຖຸນາເດີ ພີ່ນ້ອງ ເບິ່ງບ້ານເຮືອນ ລົມພັດເຢັນຂະໜາດໃດ. ຄັນແມ່ນຢູ່ໃນຮົ່ມໄມ້ເດ້ ພີ່ນ້ອງ ຄັນຢູ່ແດດລະ ໂຢ ສຸດເລີຍຄວາມຮ້ອນ. ບ້ານເຮົາຍັງບໍ່ປານນັ້ນ ພີ່ນ້ອງເອີຍ ແດດ. ເອີ ໄປເດ ຕຸດ ເສັ້ນທາງບ້ານເພິ່ນ ປ້າ ສະອາດເດີ ພີ່ນ້ອງເອີຍ ບໍ່ມີຮອດຂີ້ເຫຍື້ອ ຂີ້ເຫຍື້ອຂີ້ຫຍຸກກໍບໍ່ມີ. ນີ້ຊິຍ່າງຂ້າມທາງນີ້ເລີຍນີ້ ພີ່ນ້ອງເອີຍ. ໂອ້ ແຖວນີ້ກໍບໍ່ເຄີຍມາເດີນີ້ ພີ່ນ້ອງເອີຍ. ເຮົາຂີ່ລົດເມມາລົງແລ້ວກໍຍ່າງຫຼິ້ນເລີຍ. ລົດເມກໍຫຼາຍໆ ບ້ານເພິ່ນ ພີ່ນ້ອງເອີຍ. ແມ່ນຈັກກີ່ຄັນລົດເມ ຕໍ່ກັນ ຕໍ່ກັນ ລຽນກັນ ລຽນກັນເລີຍ. ຄົນຣັດເຊຍມັກທີ່ສຸດເລີຍ ພີ່ນ້ອງເອີຍ ອາກາດລະດູຮ້ອນຊີ້ ມັກອີ່ຫຼີເລີຍ ເຂົາເຈົ້າມັກສຸດຍອດເລີຍ ອາກາດລະດູຮ້ອນນີ້. ເຈົ້າຍ່າງຫຼິ້ນ ຂີ່ລົດຖີບຫຼິ້ນ ເປັນແບບຂະບວນການເລີຍນະ ພີ່ນ້ອງເອີຍ. ເອົາ ຊິຂ້າມທາງໄປພຸ້ນລະ ບາງທີໝູ່ເພິ່ນຢາກ ເພິ່ນຫິວເຂົ້າ ພີ່ນ້ອງ ວ່າຊິໄປກິນ KFC. ກາຍມາທາງນີ້ກໍພໍດີເລີຍຊະ ພີ່ນ້ອງເອີຍ ເຂົ້າໄປເບິ່ງຮອດຄືນຕະຫຼາດສົດເລີຍພໍດີ. ໂອ້ຍ ມື້ສຸດທ້າຍ ພີ່ນ້ອງເອີຍ ພໍດີໄດ້ມາທາງນີ້ແວ່ເລີຍຊະ. ຊິເບິ່ງຕະຫຼາດສົດເດີ ພີ່ນ້ອງເດີ ບໍ່ໄດ້ມາດົນແລ້ວເດ້ນີ້ ທາງນີ້ ພຸ້ນລະ. ຕະຫຼາດສົດບ້ານເຮົາ. ຕະຫຼາດສົດພີ່ນ້ອງ ພໍດີໄດ້ມາທາງນີ້ແລ້ວກໍແວ່ເລີຍ. ອໍ ຄັກ ບໍ່ໄດ້ມາດົນລະພີ່ນ້ອງ. ບັນຍາກາດສຸດທ້າຍ ເພິ່ນວ່າຊິມາເລາະຊື້ເຄື່ອງເພິ່ນອີກເດນີ້ນະ. ຊັ້ນເທິງລະມີຂາຍເຄື່ອງ ສ່ວນຫຼາຍຄົນຕ່າງປະເທດ. ບັນຍາກາດເກົ່າໆທີ່ເຄີຍຜ່ານໃຊ້ຊີວິດຢູ່ນີ້ພີ່ນ້ອງເອີຍ 6-7 ປີ. ຄວາມຊົງຈຳເກົ່າໆ ຕະຫຼາດສົດ. ຖືວ່າເບິດເມືອງນີ້ມີເທົ່ານີ້ໄດ໋ພີ່ນ້ອງ ສິນຄ້າທີ່ແບບເປັນຊີ້ນປາອາຫານທີ່ແບບສົດໆແບບນີ້ ວ່າມີຢູ່ບ່ອນນີ້ແຫຼະພີ່ນ້ອງ. ຣັດເຊຍມີບ່ອນດຽວໃນເມືອງນີ້ນະ ເຫຼືອນັ້ນກໍຂາຍເລັກໆນ້ອຍໆ. ອາໂຊ ຊື້ເຄື່ອງ ຢາກຊື້ເຄື່ອງພີ່ນ້ອງເອີຍເດ້ ບໍ່ມານຳກັນດຶງມານີ້ ກຳລັງຊິຖ່າຍຕະຫຼາດຢູ່ນະໂຊ. ກະລະຊິຊື້ເກີບໃຫ້ລູກເພິ່ນ ຊຶນເດີ ຕະເວີຍຊຶນ ສະໂກເລກາລຽນ ອາດິນ ອາດິນ ເອີ ປີດຽວ ລູກເພິ່ນໄດ້ປີໜຶ່ງ ເພິ່ນຊິຊື້ເກີບໃຫ້ລູກເພິ່ນ ສົມພໍວົນມາແຫຼະພີ່ນ້ອງເອີຍ. ເອົາ ເບິ່ງເພິ່ນຊິເລືອກເອົາ ກະໂກຍ ຕັງ ກະລະຊິວິ ກະວາລິດ ຊຶນ ປາປາບູດູ ປາປາບູດູ ກູເປບາດາ ດາ ຄາໂລຊິບາດາ ຄາໂລຊິບາດາລັກ ຊຶນ ກັກ ກັກອູເຢໂວ ຟາມິເລຍ ຊຶນ ຕະເວີຍ ຊຶນ ອາຣຽນ ວາເລນຕິນ ຮະ ອາຣຽນ ອາຣຽນ ວາເລນຕິນ. ໂອ້ ເພິ່ນຊິຊື້ເກີບໄປຕ້ອນລູກເພິ່ນ. ເອົາໄດ້ ໂອ້ໂຫ ກະລະຊິວິ ຕູ ລູໂບຍ ລູໂບຍ ຢ່າ ໂປສຕາກາວາລີ ອາວິສເຢ ດາ ຕູນາລາຍວິສາ ນີ້ ນີ້ນາດາຊຳມິຍາ. ອໍ ຮ້ານຂາຍເກີບພີ່ນ້ອງ ອັນນີ້ນະ ຄັງເກີບແທ້ໆ ອັນນີ້ນະ. ເພິ່ນຊິຊື້ເກີບໄປຕ້ອນລູກເພິ່ນພີ່ນ້ອງເອີຍ. ກູເຊ ເພິ່ນຖ່າຍຮູບນຳເນາະ. ກະລະຊິວເຢ ເມືອພີ່ນ້ອງ ປານດີ ວາເລນຕິນ ນຳມັນນະເດີ. ຮະ Я там купил. А там купил, да? В другом месте? Да. Пойдём. Валентин, сколько тебе купить? А? Сколько? Три. Три. ອໍ ສີ່ຄູ່ ເອີ ສາມຄູ່ ສາມຄູ່ ພີ່ນ້ອງມາຊື້ນະ. ມາເດີພີ່ນ້ອງ ມາຕະຫຼາດນີ້ ແລ້ວກໍຖ່າຍໃຫ້ເບິ່ງພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ຊື້ເອົາຊີ້ນເອົາຫຍັງດອກ ເພາະວ່າມີແລ້ວພີ່ນ້ອງເອີຍ ອື່ນກໍເມືອລະ. ຕະຫຼາດສິນຄ້າຣັດເຊຍ. ຄົນຣັດເຊຍແບບມາຂໍຖ່າຍຮູບນຳເພິ່ນພີ່ນ້ອງເອີຍ ແລ້ວກໍແບບວ່າເຂົາເຈົ້າກໍມາຖາມກໍໄດ້ວ່າໃຫ້ຖ່າຍໃຫ້ຫຍັງຫັ້ນນະ ແບບລູກເພິ່ນຢາກຖ່າຍ ຫາກແມ່ເພິ່ນຫອມແກ້ມ. Русский нравится тебе, да? Да. О, ты красавчик. Конечно. Конечно, да. Почему она нравится? Ты попробуй она. Нет. ວາເລນຕິນ Это нормально, да, тебе, да? Нормально, да? ຜູ້ຍິງຣັດເຊຍຫອມແກ້ມເພິ່ນພີ່ນ້ອງ ເຮົາຖາມວ່າແບບມັນເປັນເລື່ອງປົກກະຕິບໍ່? ມັນວ່າທຳມະດາພີ່ນ້ອງ ເລື່ອງປົກກະຕິ. ຄືວ່າຄົນຣັດເຊຍເຂົາເຈົ້າມັກຄົນດຳພີ່ນ້ອງ ຕາມທີ່ເບິ່ງກໍແບບເຂົາເຈົ້າມີຜູ້ສາວເດ້ພີ່ນ້ອງ ມີສາວຣັດເຊຍມີຫຍັງຫຼາຍເດ້ ແບບຄົນຣັດເຊຍເຂົາເຈົ້າມັກຜິວດຳຜິວຄ້ຳ ຫຼືບາງເທື່ອກໍຊິມັກອັນອື່ນກໍບໍ່ຮູ້ພີ່ນ້ອງເອີຍ. ເອົາ ຖືວ່າມື້ນີ້ກໍຊິຈົບພີ່ນ້ອງເອີຍ ດາວໂມຍ ຖືວ່າ ໂອ້ ຍັງຊິໄປກິນເຂົ້າຢູ່ພີ່ນ້ອງ ກິນ KFC ຢູ່ ຍັງຊິໄປກິນ KFC ຢູ່. ເອົາ ພີ່ນ້ອງໄປເບິ່ງຮ້ານ KFC ໂຕນັ້ນ ໄປຕໍ່ອີກ ຄິດວ່າຊິກັບແລ້ວ. ເອົາ ພີ່ນ້ອງ ເຂົ້າຮ້ານກິນເຂົ້າກ່ອນ KFC ເອົາເລາະຊະ ມື້ສຸດທ້າຍຢູ່ຣັດເຊຍແລ້ວລະພີ່ນ້ອງເອີຍ. ເຂົ້າຮ້ານລອງເບິ່ງ ຮ້ານ KFC ເພິ່ນວ່າ ເພິ່ນມັກຫຼາຍ KFC ຄຸໜຶ່ງພີ່ນ້ອງເອີຍ ກິນນຳກັນສອງຄົນ ປໍ ລາຄາ 900 ປາຍພີ່ນ້ອງເອີຍ. Вкусно? Вкусно, да? Очень. Последний Россия. ຄັກເດີ ແຊບເດີພີ່ນ້ອງ. Вкусно. ຄຸໜຶ່ງ 900. ຄັນເງິນບາດປະມານ 300 ບາດ ເງິນລາວກໍຊິປະມານ 260,000. Очень хороший. ກິນໃຫ້ໝົດເດ້ນີ້ພີ່ນ້ອງ ໝົດບໍ່ນີ້? ປະມານຈັກກີ່ຂາ 10 ຂາບໍ່ຢູ່. ແຊບຢູ່ລະບໍ່ພີ່ນ້ອງເອີຍ? ຄັກເລີຍ. ປາດ ພີ່ນ້ອງເອີຍ ຊິບໍ່ເບິດລະ ກອງຈຸ້ນພຸ້ນ. ຂໍໂທດຂໍອະໄພເດີພີ່ນ້ອງ ຂໍອະນຸຍາດເດີ. ເຮົາມາຢູ່ນີ້ກໍບໍ່ເຄີຍໄດ້ກິນໄດ໋ພີ່ນ້ອງເອີຍ ກິນແຕ່ປີທຳອິດປີສູນພຸ້ນ. ໂອ້ ບັກກະຄັກຢູ່ພີ່ນ້ອງ ກິນກໍຊິບໍ່ເບິດ. ໄປໂຍມ магазин ໄປ. ປ້າ ຄັກພີ່ນ້ອງ ກິນຈົນບໍ່ເບິດ. ເອົ້າ ຖືວ່າປີນີ້ເທື່ອແລກເດີພີ່ນ້ອງເອີຍ ປີນີ້ນະ ກິນ KFC ສຳລັບປີນີ້ໄດ໋ 2026. ໄປເມືອບາດນີ້ນະພີ່ນ້ອງເອີຍ ດຽວຊິໄປຕັດຄລິບ ແລ້ວກໍຊິເອົາລົງໃຫ້ເບິ່ງພີ່ນ້ອງ. ເອົາລະ ມື້ແລງເຈີກັນເດີ ຂຶ້ນເດີນທາງ. ຂອບໃຈພີ່ນ້ອງທີ່ມາຮັບຊົມຮັບຟັງຊີວິດການເປັນຢູ່ຢູ່ພີ້ພີ່ນ້ອງເອີຍ. ຊີວິດແບບຈັ່ງໃດ ບ້ານນອກມາຢູ່ເມືອງກຸງຫັ້ນນະພີ່ນ້ອງເອີຍ. ລອງເບິ່ງ ເຮົາກໍເຮັດໃຫ້ເບິ່ງພີ່ນ້ອງເອີຍ ຕາມຊີວິດເປັນຢູ່ຄວາມຈິງພີ່ນ້ອງຢູ່ຣັດເຊຍ. ຄືວ່າຕອນນີ້ກັບເມືອພີ່ນ້ອງເອີຍ. ເອົາ ບາຍບາຍ ແລ້ວເຈີກັນອີກພີ່ນ້ອງ ດຽວຖ່າຍໃຫ້ເບິ່ງເດີ. Горы будут. Я знаю, какой город будет. Либо 10 город там будет. Видеть, всё равно будет. Либо Россия обратно, я не знаю. Надо закончить 6 лет учиться там. Да, да, да. Уже сегодня каждый люди будет её страна. Наверное, ещё будет. Встретимся. Да, возможно, всё раз будет обратно Россия поучиться. Да. Нас уже лейтенант, старший лейтенант. Пока. Да, да. ເອົາ ພີ່ນ້ອງ ຖືວ່າແຍກທາງກັນບາດນີ້ນະ ໄປເຈີກັນ ຈັກຢູ່ໃສກໍບໍ່ຮູ້ເພິ່ນວ່ານະພີ່ນ້ອງເອີຍ. ຈັກອີກ 10 ປີບໍ່ ຈັກເທົ່າໃດກໍຍັງບໍ່ຮູ້ວ່າຊິໄດ້ເຈີກັນອີກບໍ່. ເອົາ ຖືວ່າເພິ່ນກໍຊິເມືອ ເຮົາກໍຊິກຽມເມືອກ່ອນພີ່ນ້ອງເອີຍ. ເອົາ ຂອບໃຈເດີພີ່ນ້ອງທີ່ຮັບຊົມຊີວິດຂອງພວກເຮົາຢູ່ພີ້ພີ່ນ້ອງເອີຍ. ກໍຂອບໃຈຫຼາຍໆທີ່ຄອຍສະໜັບສະໜູນຮັບຊົມຊ່ວຍພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ມີໂອກາດໄດ້ກ້າວຂຶ້ນໄປອີກ ເປັນຄ່ອຍພັດທະນາໄປຫັ້ນລະພີ່ນ້ອງເອີຍ. ການເຮັດຊ່ອງເຮັດຫຍັງ ເພື່ອໃນອະນາຄົດຊິເປັນຈັ່ງໃດຍັງບໍ່ຮູ້ພີ່ນ້ອງເອີຍ. ກໍຂອບໃຈຫຼາຍໆເດີພີ່ນ້ອງທີ່ມາຮັບຊົມຮັບຟັງຊີວິດພວກເຮົາ. ເຮົາກໍຊິຄ່ອຍພັດທະນາໄປ ເທື່ອໂອກາດເກັບເງິນເກັບຄຳໄດ້ ກໍຊິພັດທະນາໄປຊື້ກ້ອງຊື້ຫຍັງມາຖ່າຍໃຫ້ພາບງາມໆໃຫ້ພີ່ນ້ອງເບິ່ງ. ຕອນນີ້ຖືວ່າຍັງບໍ່ມີຫຍັງ ໃຊ້ໂທລະສັບຫ່າງໆນີ້ຢູ່ພີ່ນ້ອງເອີຍ. ເອົາ ບາຍບາຍ ຕິດຕາມ ດຽວເຮົາຊິເດີນທາງແລ້ວກໍຖ່າຍໃຫ້ເບິ່ງອີກ.